ສະບາຍດີ ມື້ນີ້ເຮົາກະຢູ່ເຮືອນ ຢູ່ເຮືອນແລ້ວກະບໍ່ໄດ້ເຮັດຫຍັງ ບໍ່ມີຫຍັງເຮັດມື້ນີ້ ກະເລີຍວ່າ ໂອ້ ຊິມາຖ່າຍຫຼັງບ້ານໃຫ້ພີ່ນ້ອງໄດ້ເບິ່ງກ່ອນວ່າ ເພາະວ່າແມ່ຫັ້ນເພິ່ນມັກປູກຝັງ ມັກເຮັດກະເສດ ປູກຜັກ ປູກໝາກໄມ້ ປູກຫຼາຍຢ່າງ ເລີຍວ່າຊິມາແຊໃຫ້ພໍ່ແມ່ພີ່ນ້ອງເຮົານີ້ໄດ້ເຫັນນຳ. ແລ້ວເຮົາກໍມາເບິ່ງນຳກັນວ່າຫຼັງບ້ານເຮົານີ້ມີຫຍັງແດ່ເນາະ ຫຼັງບ້ານຄົນລາວນີ້ແຫຼະ. ນີ້ກໍແມ່ນຕົ້ນໝາກເກຣັບ ອັນນີ້ນະ ໝາກເກຣັບ ໝາກເກຣັບໃຫຍ່ ກຳລັງເປັນດຽວນີ້. ປີໜ້າເພິ່ນລະຄ່ອຍຊິໄດ້ກິນ ປີນີ້ຍັງບໍ່ທັນເທື່ອ. ຕໍ່ມາເຮົາກໍມີຕົ້ນໝາກມັງກອນ ອັນນີ້ຍັງບໍ່ໄດ້ເທກແຄດີເທື່ອ ຍັງບໍ່ເປັນເທື່ອນີ້. ນີ້ກໍແມ່ນ ຄັນຜູ້ໃດຮູ້ກໍຊິຮູ້ເນາະອັນນີ້ ເພາະວ່ານີ້ມັນຕົ້ນໝາກຫຼອດ ອັນນີ້ນະ ຫາຍາກເດ້ນີ້ນະ ຢູ່ອາເມລິກາຕົ້ນໝາກຫຼອດນີ້. ແມ່ເພິ່ນກໍໄດ້ໃນມັນມາຈາກແຕ່ລາວພຸ້ນລະ ນຳມາປູກແລ້ວມັນກໍຂຶ້ນ. ນີ້ກໍຕົ້ນໝາກໂທເມໂຕ້ເຮົານີ້ ຕົ້ນໝາກເລັ່ນ. ໃສ່ຖັງນີ້ມ້ຽນ ຫາກໍເອົາຂຶ້ນ ມັນຈັກໜ້ອຍມັນກໍຄ່ອຍຊິເກີດ ຫາກໍເອົາຂຶ້ນເຄືອ. ທາງນີ້ເຮົາກໍມີຕົ້ນໝາກສີດາ ຕົ້ນໝາກສີດາເຮົານີ້ກໍມີຫຼາຍຕົ້ນຢູ່ ຕົ້ນໝາກສີດານີ້ກຳລັງເປັນໝາກ. ຢູ່ເພິ່ນກໍຕົ້ນສີດາຄືກັນຢູ່ເພິ່ນ. ມີໝາກເຂືອ ຫົວສີໄຄ. ໝາກເຂືອກໍຫຼາຍຕົ້ນໄດ໋ ໝາກເຂືອແມ່ລາວປູກໄວ້ນີ້. ອັນນັ້ນກໍຕົ້ນໝາກສີດາຄືກັນອັນນີ້ ແຕ່ຍັງນ້ອຍຢູ່. ອັນນີ້ກໍຕົ້ນໝາກສີດາ ກຳລັງເປັນໝາກໂຕນີ້. ໂຕນີ້ກໍຫຼາຍນີ້ ກຳລັງເປັນໝາກຢູ່ນີ້. ໂຕນີ້ຊື້ມາຈາກເຟຣສໂນ ໂຕນີ້. ອັນນີ້ກໍມີໝາກກະທັນ ອັນນີ້ໝາກກະທັນບ້ານເຮົາພຸ້ນເດ້ນີ້ ໝາກກະທັນຢູ່ລາວພຸ້ນເດ້ນີ້. ນີ້ກຳລັງເປັນໜ່ວຍເຕັມເພິ່ນໂຕນີ້ ຂອງຂ້ອຍມັກແຫຼະໂຕນີ້ນະ. ຕົ້ນນ້ອຍໆ ແຕ່ວ່າໝາກເຕັມດຽວນີ້ ອີກປີໜຶ່ງສອງປີແຮງຊິຕົ້ນໃຫຍ່ ມັນມີແຕ່ໝາກພຸ້ນນະ. ໝາກດົກຂະໜາດຕົ້ນນີ້. ອັນນີ້ກໍແມ່ນຕົ້ນໝາກຂີ້ຫູດ ອັນນີ້ນະ ຕົ້ນໝາກຂີ້ຫູດສູງເດ້ຕົ້ນນີ້. ປະມານ 7-8 ຟີດພຸ້ນແຫຼະຕົ້ນນີ້ນະ. ໃບແມ່ລາວກໍເກັບໄປໄດ້ແລ້ວ. ເປັນຕົ້ນໝາກເຂືອ ໝາກເຂືອ ເຂົາເອີ້ນໝາກເຂືອຫຍັງວະນີ້ ໝາກເຂືອອິນເດຍບໍ? ບໍ່ແມ່ນຕິ ໝາກເຂືອໜ່ວຍຍາວໆ ນ້ອຍໆ ນະ. ມີຜັກບົວລະພາ ແມ່ລາວກໍປູກໄວ້ຫຼາຍຢູ່ ບົວລະພານີ້. ຕົ້ນບັກສີດານ້ອຍອັນນີ້. ນີ້ຕົ້ນໝາກອັນນ່າ ສີດາ ໜ່ວຍໃຫຍ່ເດ້ນີ້ ໜ່ວຍສ່ຳກຳປັ້ນພຸ້ນ. ນີ້ກຳລັງເປັນດອກເປັນໝາກຢູ່ເຕັມເລີຍ. ກຳລັງຊິອອກເຕັມຢູ່ນີ້. ຕົ້ນນີ້ກໍເປັນດົກ ຕົ້ນນີ້ນະ ຊິແມ່ນຕົ້ນໝາກເຂືອ ໝາກເຂືອເພາະນີ້ນະ ກຳລັງເປັນໝາກຢູ່. ນີ້ຄືແມ່ນໝາກເຂືອ ແບບໝາກເຂືອຮຳມາ ແຕ່ວ່າເປັນໜ່ວຍປ້ອມ ບັດນີ້ສີເພີໂປ ສີມ່ວງ. ໝາກເລັ່ນກໍມີ ໝາກເລັ່ນກໍເຕັມ ທີ່ລາວປູກໄວ້ຫຼາຍຢູ່. ນີ້ກໍແມ່ນຕົ້ນຂ່າ ຂ່າແລ້ວກໍມີກຳລັງແຕກດຽວນີ້. ເຂົ້າມານີ້ກໍມີໝາກນອຍ ນີ້ໝາກນອຍກຳລັງເປັນໝາກນີ້. ກຳລັງເປັນເຄືອບັກໃຫຍ່ໆພຸ້ນດຽວນີ້. ເຂົ້າໄປເບິ່ງທາງໃນກັນບັດນີ້. ດຽວອອກມານອກນີ້ກ່ອນ ມີຕົ້ນໝາກເລັ່ນອັນນີ້ ຕົ້ນໝາກເລັ່ນ ມີໃບຍານາງອັນນີ້ນະ ຕົ້ນຍານາງ. ຕົ້ນມັງກອນ ຕົ້ນມັງກອນ ນີ້ຕົ້ນຍານາງ ແລ້ວກໍໃຫຍ່ເດ້ ຕົ້ນຍານາງນະ ປະມານ 7 ຟີດພຸ້ນເດ້ນີ້. ຕໍ່ມາກໍມີ ອັນນີ້ແມ່ນຕົ້ນໝາກ ອັນນ່າ ລຳໄຍ ມີຢູ່ສອງສາມຕົ້ນ ຕົ້ນລຳໄຍ. ແລ້ວກໍນີ້ກໍຜັກ ອັນນ່າ ຜັກອີ່ຕູ່ ບົວລະພາ ອັນນີ້ນະ ກຳລັງກ້າຢູ່ ຕົ້ນນ້ອຍຢູ່. ນີ້ກໍຜັກ ຜັກອີ່ຫົ່ມບໍ ເພິ່ນເອີ້ນ ໂຕນີ້ບໍ່ຮູ້ຄືກັນເດ້ນີ້. ໄປ ເຂົ້າໄປເບິ່ງໃນບັດນີ້ນະ. ເຂົ້າມາທາງໃນນີ້ກໍມີຜັກບົວລະພາ ມີຜັກບົວລະພາ ມີຜັກຫອມບົວ. ກະມີອັນນ່າ ບອນ. ອັນນີ້ແມ່ນບອນຫຼືທູນແມ່? ນີ້ບອນບໍ່ຫຼືທູນນີ້? ບອນເນາະນີ້. ບອນຢູ່ງາມ. ມີອັນນ່າ ຜັກກາດນານີ້ນະ ແຕ່ມັນຈະແກ່ລະ. ອັນນີ້ເດ ຕົ້ນຫຍັງນີ້ແມ່? ໝາກບວບບໍ່ນີ້? ໂອ້ ໝາກບວບບັກນ້ອຍອັນນີ້ ກຳລັງເປັນດອກ. ກຳລັງເປັນໜ່ວຍຢູ່ພຸ້ນ ກຳລັງຂຶ້ນ. ມີຕົ້ນໝາກເຜັດອັນນີ້ ໝາກເຜັດກຳລັງອອກໜ່ວຍ ກຳລັງເປັນໜ່ວຍດຽວນີ້. ບໍ່ ຢູ່ໃນນີ້ເດ້. ນີ້ຜັກດອກບໍ່ນີ້? ຜັກດອກ. ນີ້ ອັນນີ້ກໍແມ່ປອງເນາະນີ້ເນາະ ແມ່ກຳລັງເຮັດອັນນັ້ນຢູ່ ເຮັດຄ້າງໃສ່ໝາກບວບໝາກນ້ອຍຢູ່. ອັນນີ້ກໍບອນຄືກັນແມ່ນບໍ່ນີ້? ເຜືອກ ທູນ ທູນອັນນີ້ເນາະ ອັນນີ້ຕົ້ນທູນ. ແລ້ວກໍຜັກກາດອັນນີ້. ໃນສວນນີ້ກໍມີຫຼາຍຢ່າງແຫຼະ ແມ່ປູກໄວ້. ນີ້ກໍມີຜັກອັນນ່າ ຫອມລາບ. ຫອມລາບກໍຕົວພຸ້ນງາມ. ມີທັງຫອມລາບ ມີຜັກບົ້ງ. ສວນແມ່ລາວກໍຮອດພຸ້ນລະ. ອັນນີ້ກໍໝາກເຜັດ ອັນນີ້. ອັນນີ້ເດ ໝາກຫຍັງນີ້ແມ່? ໝາກນ້ຳອັນນີ້ເນາະ. ກໍໝາກເຂືອຕື່ມອັນນີ້ ໝາກເຂືອນີ້ກໍຫຼາຍຕົ້ນ ໝາກເຂືອ. ອັນນີ້ເດ ແມ່ນຫຍັງນີ້ແມ່? ນີ້ຕົ້ນໝາກຖົ່ວ. ໝາກຖົ່ວເພິ່ນກໍຫຼາຍ ໝາກຖົ່ວພີ້ ເປັນໝາກງາມ. ມີແຕ່ໝາກຖົ່ວພີ້. ເລັ່ນກໍຫຼາຍ ໝາກເລັ່ນນີ້ເຫັນບໍ່ ກຳລັງເປັນໝາກເຕັມເລີຍ. ສວນແມ່ລາວກໍປູກຫຼາຍຢ່າງນຳ ປູກປະສົມກັນໝົດ ໃຫ້ມັນມີທຸກຢ່າງ ໝາກຖົ່ວແປບ ໝາກຖົ່ວຍາວ. ນີ້ກໍມະເຂືອຕື່ມ ອັນນີ້ກຳລັງເປັນໝາກ ໝາກກະດົກ ໝາກເຕັມພີ້ ຕົ້ນນ້ອຍໆ ແຕ່ໝາກຫຼາຍ. ນີ້ຜັກບັກຊ່ອຍເພິ່ນ ໄປຂົ້ວແຊບເດ້ຜັກນີ້ ຜັກບັກຊ່ອຍນີ້. ນີ້ ອັນນີ້ກໍຕົ້ນກະທັນ ນີ້ເປັນໝາກເຕັມພີ້ ຕົ້ນກະທັນນ້ອຍໆໜຶ່ງ ອັນນີ້ບໍ່ຮອດ 3 ຟີດຊ້ຳ ນີ້ໝາກເຕັມ ໝາກດົກ. ກະທັນບ້ານເຮົາເດ້ໂຕນີ້. ເພິ່ນກໍມີ ອັນນີ້ກໍບໍ່ຮູ້ວ່າຕົ້ນອີ່ຫຍັງເດີ ອັນນີ້ເດີ. ນີ້ ເຮືອນຂ້ອຍກໍຫຼັງບ້ານຢູ່ໃກ້ໆເລກ ຫຼຽວໄປກໍເຫັນເລກໂລດພຸ້ນ ທາງຫຼັງພຸ້ນ. ຂັບຈາກນີ້ໄປຮອດເລກຫັ້ນບໍ່ຮອດ 2 ນາທີ. ນີ້ກໍແມ່ນຕົ້ນໝາກເລັ່ນ ລາວປູກຫຼາຍຊະນິດ ໝາກເລັ່ນກໍແນວສີເພີໂປ້ກໍມີ ແນວສີແດງກໍມີ ກໍເຕັມນະ. ເພາະສະນັ້ນລາວກໍເອົາໄປຕະຫຼາດພຸ້ນແຫຼະ ຜູ້ໃດສົນໃຈກໍຕິດຕໍ່ມາໂລດ. ຕົ້ນໝາກເລັ່ນເປັນຟຸມບັກໃຫຍ່ໆພຸ້ນ. ນີ້ກໍຜັກກາດ ຜັກກາດຕີນໝີເພິ່ນເອີ້ນໂຕນີ້ນະ. ແລ້ວກໍປະສົມປະສານໄປກັບໝາກເຜັດ ເຜັດເພິ່ນກໍຢູ່ນີ້ເດ້. ແລ້ວກໍນັ້ນກໍແມ່ນໝາກເຂືອ ໝາກເຂືອ ຕົ້ນໝາກເຂືອລາວກໍເຕັມ ເຫັນຕົ້ນໝາກເຂືອ. ນີ້ ຕໍ່ໄປນີ້ກໍແມ່ນໝາກອຶ ເຄືອໝາກອຶງາມເດ້ ເຮັດເປັນຄ້າງມ້ຽນ ໝາກກໍເຕັມພຸ້ນ ໝາກອຶລາວ. ໝາກເຕັມຄ້າງ. ນີ້ ຕໍ່ມາກໍມີຕົ້ນໝາກກ້ວຍ ຕົ້ນໝາກກ້ວຍຍັງນ້ອຍຢູ່ ແຕ່ວ່າກໍແຕກອອກສາມສີ່ກົກແລ້ວນີ້. ນີ້ກໍໝາກເຜັດ ອັນນີ້ໝາກເຜັດ ມີຫຼາຍກົກໝາກເຜັດນະ. ນີ້ກໍຕໍ່ມາກໍແມ່ນໝາກນ້ຳ ໝາກນ້ຳກຳລັງເປັນໜ່ວຍຢູ່ພີ້ ກຳລັງອອກເປັນໜ່ວຍງາມໆນີ້. ຈັກໜ້ອຍກໍໄດ້ກິນແລ້ວນີ້. ຜັກຫອມລາບ ຜັກຫອມລາບ ຫົວສີໄຄ. ອັນນີ້ແມ່ນເພິ່ນເອີ້ນຜັກນ້ຳບໍ ອັນນີ້ ເພິ່ນໃສ່ swimming pool ແມ່ນ ຈະມີ ບົ້ງໃສ່ຖັງແດ່ ແລ້ວກໍຜັກບົ້ງໃສ່ອັນນ່າ ເປັນຄູແດ່. ນີ້ມີແຕ່ຜັກບົ້ງໝົດແລ້ວນີ້. ຕໍ່ມານີ້ກໍແມ່ນອັນນ່າ ໝາກແຕງ ໝາກແຕງນີ້ກຳລັງເປັນດອກ ໝາກກໍເກັບໄປກິນໄດ້ແລ້ວ ກໍເກັບໄປນີ້ກໍຫຼາຍຊຸດແລ້ວເດ້ນີ້. ກຳລັງຂຶ້ນເຮັດເຄືອ ນີ້ກຳລັງເປັນໜ່ວຍ ເຫັນບໍ່ ນີ້ເດ້. ອັນນີ້ກໍມີຜັກສ້ຽນ ຜັກສ້ຽນນີ້ເພິ່ນກໍປູກແບບຢາຍໄປເລີຍ ບໍ່ໄດ້ຢູ່ໝ່ອງດຽວກັນ. ນີ້ກໍແມ່ນວິວທາງຫຼັງສວນເນາະ ຂອງສວນແມ່ເພິ່ນເຮັດ. ພຸ້ນເຮືອເຮົາກໍຢູ່ເທິງພຸ້ນ ເຮືອເຮົາໄປຕຶກປາ. ອັນກໍ RV ອັນໄປແຄມປິງຫັ້ນນະ. ແລ້ວກໍເຮືອຄັນທີສອງ ຕົວນັ້ນຈັກເພ ອັນນີ້ເປັນ storage ຫຼືໝ່ອງເກັບເຄື່ອງເຮົາອັນນັ້ນ. ພາມາຍ່າງອ້ອມເບິ່ງກ່ອນບັດນີ້. ໝາກອຶນີ້ກໍດົກຂະໜາດ ໝາກອຶນີ້ແມ່ນີ້. ອັນນີ້ລາວກໍເຮັດເປັນຄ້າງມ້ຽນ ຈັກໜ້ອຍໃຫ້ມັນຂຶ້ນ ແລ້ວກໍເຕັມ ແລ້ວກໍງາມແລ້ວນີ້. ເທື່ອໜ້າຊິມາຖ່າຍໃຫ້ເບິ່ງຕື່ມ ຫຼັງຈາກມັນເປັນເຄືອໄປຫຍັງເຕັມໝົດນີ້ລະ. ມັນຊິເປັນແບບຄືອຸໂມງ ຫຼື tunnel ມາຢືນຖ່າຍຮູບກໍງາມຈັ່ງໃດ. ນີ້ແມ່ລາວກໍເຮັດເຄືອຢູ່ພີ້. ມັນໝາກອັນນັ້ນກໍມີ ໝາກພີຊນະ. ບັດນີ້ຊິພາໄປລົງໄປເບິ່ງເປັດຢູ່ລຸ່ມບັດນີ້ນະ. ເປັດກໍຢູ່ລຸ່ມພຸ້ນແຫຼະ ເປັດນະ. ອັນນີ້ກໍແມ່ນຕົ້ນດອກແຄອັນນີ້ເນາະ ກຳລັງອອກດອກປີທຳອິດເດ້ນີ້ນະ ເອົາມາໃສ່ນີ້. ປູກໃສ່ຖັງອັນນີ້. ກຳລັງອອກເປັນດອກງາມໆ ດຽວນີ້. ເຮົາຊິຍ່າງໄປເບິ່ງອັນນ່າ ເປັດບາດນີ້ ທາງລຸ່ມໄປເບິ່ງເປັດຕໍ່. ເມື່ອກີ້ເຮົາກໍຢູ່ທາງເທິງພຸ້ນ ເມື່ອກີ້ນະ ເທິງພຸ້ນ ເຮົາຍ່າງລົງມາລຸ່ມບາດນີ້ ມາເບິ່ງທາງລຸ່ມ ແມ່ລາວກໍປູກຄືກັນ ລາວປູກມັນກໍມີຫຼາຍຢ່າງຢູ່ ຢູ່ລຸ່ມນີ້. ນີ້ກໍມີທູນບໍລາວວ່າ ຕົວນີ້. ທູນແດ່ ມີຜັກກາດນາ ອັນນີ້ກໍແກ່ໝົດລະ ອັນນີ້ ມີເຄືອໝາກນ້ຳ. ຢູ່ນອກເພິ່ນກໍມີຫົວສີໄຄ. ແມ່ລາວກໍ ປູກຢາຍໄປໝົດຫັ້ນແຫຼະ ເຮົາຕົວໃດນັ້ນແລ້ວກໍມາເກັບເອົາ. ນີ້ກໍແມ່ນຄອກເປັດເຮົາເນາະນີ້ເນາະ. ກໍແມ່ນຕົ້ນໝາກອັນກະທັນອາເມລິກາ ກະທັນຈີນບໍ ເຂົາເອີ້ນຕົວນີ້ ຈູຈູບີ ກຳລັງເປັນໝາກຄືກັນອັນນີ້. ໜ່ວຍກະຫຼາຍເດ້ຕົວນີ້ກະ. ນີ້ເພິ່ນກໍເຮັດອັນນ່າໝາກຮະ ເອົາຕົ້ນໝາກຮະໃສ່ນີ້ ມັນປູກຕິດກັບຮົ້ວເປັດເລີຍ. ເປັດມັນກໍກິນອັນນ່າ ກິນໃບ. ໝາກຮະກຳລັງເປັນນີ້ເດ້. ໝາກຮະນີ້ກໍແຊບ ຂົມ ແກງໃສ່ໝູສັບ. ອັນນີ້ກໍຕົ້ນ ລືມຊື່ລະ ຈັກຕົ້ນຫຍັງອັນນີ້. ເປັດນ້ອຍເຮົາກໍຢູ່ໃນພຸ້ນ. ເປັດນ້ອຍ. ຢູ່ພີ້ລະກະປູກຕົ້ນຫົວສີໄຄຕື່ມຢູ່ພີ້ ຫົວສີໄຄ ຕົ້ນມະເຂືອ ມະເຂືອ ໝາກອຶ. ເຂົ້າໄປເບິ່ງໃນນີ້ເຮົາວ່າ ພາເຂົ້າມາເບິ່ງເປັດກ່ອນເນາະ. ອັນນີ້ກໍເປັດນ້ອຍ ອັນນີ້ ນີ້ກຳລັງເຮັດໜອງ ອັນນີ້ເຮັດໜອງນ້ຳໃຫ້ເປັດ ຍັງບໍ່ແລ້ວເທື່ອ ຈະເປີດນ້ຳໃສ່ໃຫ້ມັນໄດ້ລອຍໄດ້ຫຍັງໜ້ອຍໜຶ່ງ. ເປັດເຮົາກໍມີຫຼາຍໂຕ ມີ ດຽວນີ້ນີ້ເກືອບ 20 ໂຕດຽວນີ້ ແລ້ວມັນກຳລັງມີໄຂ່ ມີໄຂ່ກໍຫຼາຍ ແມ່ນ 30 ກວ່າໜ່ວຍບໍ່ ແມ່ລາວເວົ້າ. ອັນນີ້ກໍແມ່ນຮັງມັນນີ້ ຮັງນົກ ຮັງເປັດ. ອັນນີ້ທາງເຂົ້າຄອກເປັດນ້ອຍໆ ເດ້ ໂຕນັ້ນມັນກຳລັງນັ່ງ. ໃຫ້ຊິພາເຂົ້າໄປເບິ່ງໄຂ່ເປັດໜ້ອຍໜຶ່ງ ເຈົ້າແມ່ມັນມາ ມັນຊິຮ້າຍເດ້ນີ້. ໄຂ່ກໍເຕັມພີ້ ໄຂ່ເປັດ ມັນ 30 ກວ່າໜ່ວຍພຸ້ນແຫຼະນະ. ອັນນີ້ກໍແມ່ນຮັງເທິງໆ ມັນກໍຂຶ້ນໄປເທິງ ໄຂ່ຢູ່ເທິງພຸ້ນກໍມີ. ໂຕໃຫຍ່ ໂຕໃຫຍ່ ທາງຂ້າງພີ້ກໍມີໂຕໃຫຍ່ພີ້. ອັນນີ້ກໍແມ່ນຫົວອາຫານເນາະ ແມ່ເພິ່ນຊື້ມາ. ເອົາ ຊຸດນີ້ກໍຊິຈົບເທົ່ານີ້ແຫຼະເນາະ. ຄັນຜູ້ໃດນັ້ນກໍກົດຄລິກໄລ ແຊ ແລ້ວກໍ Subscribe ໃຫ້ແດ່ເດີ. ຖ່າຍປະຈຳວັນໃຫ້ເບິ່ງ ແລ້ວກໍຖ່າຍເວລາໄປທ່ຽວຫັ້ນທ່ຽວນີ້ກໍຊິຖ່າຍໃຫ້ເບິ່ງ ການເປັນຢູ່ຂອງຄົນລາວຢູ່ເມືອງ Porterville Simple Life. ໂອເຄ ພົບກັນໃໝ່ເດີ. ໂຊກດີໝົດທຸກຄົນ.